ຕາມຜົນໂຫວດເນາະ ມື້ນີ້ກະຊິມາຍົກລົດທີ່ຈະເອົາໄປບຸນທາດອີ່ຫັງເນາະ. ຄົນເມ້ນໂຄດຫຼາຍເລີຍ ກໍຄືເວບ 110i ຊົງເຊັງບັກບູໂນ່ຄັນນີ້ເນາະ. ໂອ້ ຄັນນີ້ເຮົາເຮັດມາໄດ້ປະມານ 3 ປີແລ້ວເນາະ. ມີ FC ທີ່ຍັງມັກ ຂອບໃຈຫຼາຍເດີສຳລັບຊົງເຊັງເນາະຄັນນີ້. ເອົ້າ ກະຊິເອົາຊົງເຊັງຄັນນີ້ແຫຼະໄປ ຄົນເມ້ນມາຫຼາຍເດ້ ຫຼາຍສຸດເລີຍ. ຮອງມາກໍຈະເປັນ 125 ເນາະ. ຈັ່ງໃດກະ 110 ນີ້ແຫຼະ ຈັດໄປ ຂໍມາຫຼາຍກະຈັດໃຫ້ ຈັດໃຫ້ຕະຫຼອດ. ເອີຍ ຕ້ອງເວົ້າວ່າບໍ່ເຄີຍຂາດ ຈັດໃຫ້ຕະຫຼອດ. ເບິ່ງເດ້ຕອນຍົກລົງ ກະຕາມເຄີຍແລ້ວ ຍົກຂຶ້ນຍັງວ່າຍາກແລ້ວ ຍັງມາຍົກລົງອີກ. ໂອ້ຍ ຕ້ອງໃຊ້ສາມຄົນຈຶ່ງຍົກລົງໄດ້ເນາະ. ດຽວມາຊິປີ້ນລັງກາລົງໝົດນະຍະ. ກະມີປ້າແບັງກັບປ້າເວັບມາຍົກຊ່ວຍເນາະ. ຍົກລົງກະມາກວດເບິ່ງລາຍລະອຽດ ແລ້ວກະກຽມພ້ອມເອົາໄປຫັ້ນແຫຼະ. ເຮົາຊິໄປ 3 ມື້ເດີ ທີ່ຈະມີວັນທີ 3 ທີ 4 ທີ 5 ເນາະ 3 ມື້ສຸດທ້າຍທີ່ເຮົາຈະໄປເດີ. ການລົງບູດຄັ້ງນີ້ກໍເປັນຄັ້ງທີ 3 ຂອງເຮົາເນາະ. ເທື່ອໜຶ່ງກໍເປັນທ່າແຂກ ເທື່ອທີສອງກໍບຸນທາດຫຼວງເນາະ ເທື່ອທີສາມນີ້ຈະໄປສະຫວັນນະເຂດເດີ ເປັນງານສຸດທ້າຍຂອງປີນີ້ເດີ. ເປົ້າໝາຍທີ່ເຮົາໄປກໍບໍ່ແມ່ນຂາຍເສື້ອຢ່າງດຽວ ກໍເຈີ FC ໄປຕ່າງໄປທ່ຽວເນາະ ເຮັດວຽກຢູ່ໜ້າຮ້ານເບື່ອແລ້ວເດ້ ກໍຢາກອອກໄປທັກທາຍ FC ຕ່າງແຂວງແດ່ເນາະ ແລ້ວເຈີກັນເດີ.